ສານຕ້ຽວມວຍ ຫຼືວ່າສານຝາຕຸມວຍ. ສານຕ້ຽວມວຍກໍມີຫຼາຍວິທີ. ອັນນີ້ແມ່ນສານເປັນແຜ່ນ ເອົາຕອກມາວາງຫຼາຍເສັ້ນແບບນີ້ ແລ້ວກໍສານແບບລາຍຂັດ. ມີສານເປັນແຜ່ນເນາະ ສານແບບລາຍຂັດ. ສານເຂົ້າໄປແບບນີ້ ແລ້ວກໍຈັດແປງໃຫ້ມັນຖີ່ ແຕ່ວ່າໃຫ້ມັນມີຊ່ອງວ່າງມັນນ້ອຍໆເນາະ ບໍ່ໃຫ້ມັນແຈບຫຼາຍ. ຈັດເຂົ້າໃຫ້ມັນຖີ່ສະເໝີກັນ ເປັນຊ່ອງວ່າງນ້ອຍໆ ແລະ ບໍ່ໃຫ້ເມັດເຂົ້າຫັ້ນມັນລອດອອກໄປເນາະ. ສານເຂົ້າໄປແບບນີ້ ສານງ່າຍໆ ພີ່ນ້ອງ ສານແບບລາຍຂັດແບບນີ້ເນາະ. ແລ້ວເຮົາກໍເອົາສອງສ່ວນນີ້ມາສານເຂົ້າກັນແບບນີ້ ສອງສ່ວນທີ່ເຫຼືອມາສານເຂົ້າກັນໄປແບບນີ້ ແຕ່ລະຟາກເນາະ ສອງຟາກ ສອງຂ້າງ ສານເຂົ້າໄປ. ໝາຍຄວາມວ່າເຮົາບໍ່ໄດ້ຕື່ມຕອກເນາະ ເຮົາເອົາສ່ວນຕອກທີ່ຢູ່ແຕ່ລະຂ້າງນັ້ນສານເຂົ້າຫາກັນ. ເຮົາກໍຄວນຄິດໄລ່ເບິ່ງເນາະ ຫຼືວ່າແທກເອົາກົ້ນມວຍນັ້ນສາກ່ອນກໍໄດ້. ຖ້າວ່າກົ້ນມວຍມັນກວ້າງເນາະ ເຮົາກໍສານຫຼາຍເສັ້ນ. ນີ້ຖ້າມັນບໍ່ພໍ ມັນຍັງກວ້າງ ເຮົາກໍຕື່ມຕອກໄດ້ເນາະ ຕື່ມຕອກເອົາແຕ່ລະຂ້າງ ເພື່ອໃຫ້ມັນກວ້າງ ເພື່ອໃຫ້ມັນໃຫຍ່ຂຶ້ນ. ຫຼັງຈາກເຮົາສານແລ້ວ ເຮົາກໍເອົາສອງຂ້າງສານເຂົ້າມາຫາກັນ. ສານເຂົ້າມາຫາກັນແບບນີ້. ເຮົາເຮັດແບບນີ້ໝົດທັງສີ່ຂ້າງ. ເວລາເຮົາເອົາຕອກສານເຂົ້າຫາກັນນີ້ ເຮົາກໍສານລາຍຂັດຄືເກົ່າ. ໝາຍຄວາມວ່າຕອກສອງເສັ້ນຢູ່ແຕ່ລະຂ້າງນັ້ນເອົາເຂົ້າກັນເປັນຫວ່າງດຽວກັນເນາະ ຈະໄດ້ປະມານນີ້. ເມື່ອໄດ້ແບບນີ້ແລ້ວ ເຮົາກໍສອດຂັດແບບນີ້ ໝາຍຄວາມວ່າມ້ວນທ້າຍກໍວ່າແມ່ນ ເຮົາມ້ວນເໜັບສອດເຂົ້າໄປແບບນີ້ ເພື່ອບໍ່ໃຫ້ມັນພື້ນອອກເນາະ. ຖ້າເຮົາບໍ່ມ້ວນເໜັບແບບນີ້ ມັນກໍໃຊ້ງານບໍ່ໄດ້ເນາະ ເວລາເຮົາໃຊ້ງານມັນຈະພື້ນອອກ. ເຮົາຕ້ອງໄດ້ເໜັບເຂົ້າໄປ. ເຮົາບາເສັ້ນກໍໄດ້ເນາະ ເຮົາບໍ່ເໜັບທຸກເສັ້ນກໍໄດ້ ເຮົາບາກໍໄດ້. ແຕ່ເຮົາຈະຕ້ອງໄດ້ເໜັບເຂົ້າໄປແບບນີ້ເນາະ. ຖ້າເຮົາເໜັບທຸກເສັ້ນໄດ້ແຮ່ງດີເນາະ. ອັນນີ້ເຮົາຕັດສ່ວນທີ່ເຫຼືອນັ້ນອອກ. ນີ້ຈະໄດ້ປະມານນີ້ເນາະ ຖືວ່າສຳເລັດແລ້ວ ສານແບບເປັນແຜ່ນ. ອັນນີ້ເຮັດຕ້ຽວມວຍແບບເປັນແຜ່ນເນາະ ແບບນີ້ກໍໃຊ້ງານໄດ້ຄືກັນ. ຕໍ່ໄປເຮົາຈະເຮັດແບບເປັນຈອມໃນນີ້ເນາະ. ເຮົາຕ້ອງໄດ້ຊ່ວຍຕອກເນາະ ເອົາຕອກນັ້ນ ສ່ວນທາງໜຶ່ງໃຫ້ມັນນ້ອຍ ສ່ວນທາງໜຶ່ງໃຫ້ມັນໃຫຍ່ ສ່ວນທາງນ້ອຍນີ້ເຮົາຕ້ອງໄດ້ມັດ ມັດແບບນີ້. ອັນນີ້ວິທີທີສອງເນາະ ສານຕ້ຽວມວຍແບບທີສອງ ເຮົາກໍເຮັດແບບນີ້ ຊ່ວຍສ່ວນຕອກເບື້ອງໜຶ່ງໃຫ້ມັນນ້ອຍ ເບື້ອງໜຶ່ງໃຫ້ມັນໃຫຍ່. ເບື້ອງທີ່ນ້ອຍນີ້ເຮົາຕ້ອງໄດ້ມັດໄວ້ແບບນີ້. ແນະນຳໃຫ້ເອົາເສັ້ນຕອກມັດ ບໍ່ໃຫ້ເອົາຢາງບ່ວງ ຢາງບ່ວງມາມັດເດີ ເວລາເຮົາໜຶ້ງເຂົ້າມັນຊິອັນຕະລາຍ. ເຮົາຕ້ອງເອົາເສັ້ນຕອກມາມັດແບບນີ້ ມັດແລ້ວເຮົາກໍບິດ ບິດເສັ້ນຕອກນີ້ລົງມາເນາະ ບິດພັບລົງມາ ບິດພັບລົງມາແຕ່ລະເສັ້ນ ບິດພັບລົງມາແຕ່ລະເສັ້ນ ບິດລົງມາແບບນີ້. ຕອກຖ້າມັນບໍ່ໜຽວ ເຮົາຕ້ອງໄດ້ໃສ່ນ້ຳເນາະ. ຕອກເຮົາຈັກໃໝ່ໆ ມັນກໍໜຽວຢູ່ແລ້ວ. ຖ້າເຮົາຈັກໄວ້ດົນ ເຮົາກໍຕ້ອງໄດ້ແຊ່ນ້ຳດົນ. ນີ້ ຫຼັງຈາກເຮົາໃສ່ນ້ຳແລ້ວ ເຮົາກໍຫາຕອກນ້ອຍນີ້ເນາະ ຕອກນ້ອຍນີ້ມາສານ. ເບື້ອງຕົ້ນນີ້ເຮົາສານແບບລາຍຂັດຊະກ່ອນເນາະ. ອັນນີ້ແບບກໍ່ຈອມມັນ ກໍ່ຈອມມັນຄັ້ງແລກນີ້ ເຮົາຕ້ອງສານແບບລາຍຂັດ ຕອກສານສອງເສັ້ນ ຕອກຊັງນັ້ນແປດເສັ້ນເດີ ຕອກຊັງນັ້ນເຮົາບໍ່ໄດ້ເອົາຫຼາຍ ເອົາແປດເສັ້ນ ມາມັດໃສ່ກັນ ແລ້ວກໍບິດລົງ ແລ້ວກໍມາສານແບບນີ້ເນາະ. ຕອກຄູ່ ຕອກແປດເສັ້ນ ເຮົາຕ້ອງໄດ້ສານ ຕອກສານສອງເສັ້ນເດີນພ້ອມກັນ. ເຮົາຈັດຕອກສານໃຫ້ມັນຖີ່ພໍດີ ແຕ່ວ່າບໍ່ໃຫ້ມັນແຈບກັນຫຼາຍ. ເຮົາເຮັດໃຫ້ມັນມີຊ່ອງວ່າງນ້ອຍໆ. ຊ່ອງວ່າງນັ້ນບໍ່ໃຫ້ມັນຫຼົມເມັດເຂົ້າເນາະ ຊ່ອງວ່າງນ້ອຍໆ. ເຮົາສານເປັນລາຍຂັດເຂົ້າໄປແບບນີ້ ກໍ່ຈອມຄັ້ງແລກອັນນີ້ເນາະ. ສານໄປໝູນໄປ. ໃນເມື່ອເຮົາສານແບບນີ້ພໍແລ້ວ ສ່ຳນີ້ເຮົາກໍເໜັບສົ້ນຕອກສານນັ້ນເຂົ້າໄປໃນ ກໍດຶງອອກມານອກອີກ ເພື່ອວ່າເຊື່ອງສົ້ນຕອກສານນັ້ນເຮັດໃຫ້ມັນແໜ້ນ ແລ້ວກໍຕັດອອກ. ຫຼັງຈາກນີ້ເຮົາກໍແຫວເນາະ ກົດລົງກັບພື້ນເນາະ ຍັນລົງກັບພື້ນແບບນີ້. ເຮັດແບບນີ້ແລ້ວເຮົາກໍສານຕໍ່ໄປ. ເຮົາກໍເອົາຕອກສານສອງເສັ້ນ ແຕ່ວ່າຕອກເຫຼົາໃຫ້ມັນກົມເນາະ ຕອກກົມໆ. ເຮັດຕອກນ້ອຍໆ ສານຄັ້ງແລກນີ້ຕ້ອງຕອກກົມ ຕອກນ້ອຍ. ຖ້າຕອກໃຫຍ່ມັນຈະສານບໍ່ໄດ້ເດີ ຕ້ອງນ້ອຍໆ ເຫຼົາກົມໆນ້ອຍໆ ສອງເສັ້ນ. ເອົາມາສອດເຂົ້າຢູ່ໃນບ່ອນເຮົາກໍ່ຈອມນັ້ນ. ຫຼັງຈາກສອດເຂົ້ານັ້ນແລ້ວ ເຮົາກໍສານເນາະ ສານອ້ອມໄປເລີຍ. ໝາຍຄວາມວ່າເອົາຕອກສານນັ້ນກ່ຽວກັນ ກ່ຽວກັນແລ້ວກໍກ່ຽວກອດເອົາຕອກຊັງນັ້ນ ແຕ່ລະເສັ້ນນັ້ນ. ເອົາຕອກສານອັນກ່ຽວກັນຂຶ້ນລົງ ກອດເອົາຕອກຊັງແຕ່ລະເສັ້ນນັ້ນ. ຕອນກໍ່ຄັ້ງແລກນີ້ເຮົາຊິສານລາຍຂັດແບບຕອກສານຫັ້ນບໍ່ກ່ຽວກັນກໍໄດ້ເນາະ ແຕ່ວ່າເຮົາຕ້ອງໄດ້ສານສອງເສັ້ນຄືເກົ່າ. ເຮົາຕ້ອງສານເຂົ້າໄປໄລຍະໜຶ່ງ ເປັນລາຍຂັດໄປໄດ້ໄລຍະໜຶ່ງ ແລ້ວເຮົາຕ້ອງໄດ້ສານແບບກ່ຽວກັນ ມັນຈຶ່ງຢູ່ດີ. ຄ້າຍຄືກັນກັບເຮົາໄຜກາວນະ. ເຮົາເອົາຕອກສານກ່ຽວກັນ ແລ້ວກໍກ່ຽວເອົາຕອກຊັງນັ້ນເນາະ ຂຶ້ນລົງ ຂຶ້ນລົງ ກ່ຽວເອົາຕອກຊັງນັ້ນໄປ. ເຮົາສານແບບນີ້ມັນຊິໄດ້ຄວາມແໜ້ນກວ່າ ແໜ້ນກວ່າເຮົາສານທຳມະດາ. ເອົາຕອກເສັ້ນທີໜຶ່ງກ່ຽວລົງລຸ່ມ ເສັ້ນທີສອງຢູ່ເທິງ. ເສັ້ນຕໍ່ໄປກໍເອົາເສັ້ນທີສອງລົງລຸ່ມ ເສັ້ນທີໜຶ່ງຂຶ້ນເທິງເນາະ ປ່ຽນກັນໄປແບບນັ້ນ ປ່ຽນກັນຂຶ້ນລົງ ເພາະວ່າມີຕອກສານແຕ່ສອງເສັ້ນ ປ່ຽນກັນຂຶ້ນລົງກ່ຽວເອົາຕອກຊັງນັ້ນ. ການສານນີ້ສານງ່າຍໆເນາະ ກ່ຽວກັນຂຶ້ນລົງແບບນີ້ຖືວ່າສານງ່າຍ. ບ່ອນມັນຍາກ ຍາກຢູ່ບ່ອນເຮົາຈະຈັດເຂົ້າແບບນີ້ ນີ້ຈັດເຂົ້ານີ້ ບໍ່ໃຫ້ມັນຫ່າງນະ. ຕອນເຮົາສານຄັ້ງແລກນີ້ມັນມັກຫ່າງ ເຮົາຈັດເຂົ້າມັນກໍໄຫຼອອກ ມັນຍາກຢູ່ບ່ອນນັ້ນເນາະ. ຈັດເຂົ້າໄຫຼອອກ ຈັດເຂົ້າໄຫຼອອກ ແຕ່ວ່າມືເຮົາຕ້ອງກົດໄວ້ສະເໝີ ບໍ່ໃຫ້ມັນຫ່າງ. ຖ້າເຮົາສານເປັນວົງມົນໃຫຍ່ຂຶ້ນມາແລ້ວ ມັນກໍສານງ່າຍ ເຮົາບໍ່ຈຳເປັນໄດ້ກົດແຮງກໍໄດ້. ອັນນີ້ເຮົາຕ້ອງໄດ້ກົດເຂົ້າແຮງແດ່ ເພື່ອໃຫ້ມັນຖີ່ ໃຫ້ມັນແຈບເນາະ ກົດເຂົ້າໄປ ໝູນເຂົ້າໄປແບບນີ້. ການສານຕຽວໝວຍແບບນີ້ ກໍເປັນວຽກງານໜຶ່ງທີ່ວ່າເປັນຂອງໃຊ້ຢູ່ໃນເຮືອນເຮົາເນາະ ໃນບ້ານໃນເຮືອນເຮົາ. ຄົນລາວສ່ວນຫຼາຍກໍກິນເຂົ້າໜຽວເນາະ ເຮົາກໍໃຊ້ແບບໜຶ້ງເຂົ້າ ແບບໝວຍໜຶ້ງເຂົ້າເນາະ. ອັນນີ້ບໍ່ແມ່ນຫວດເດີ ອັນນີ້ເປັນໝວຍໜຶ້ງເຂົ້າ. ແຕ່ວ່າເຮົາສານໃສ່ກົ້ນໝວຍໜຶ້ງເຂົ້ານະ. ສານຕ່ຽວໝວຍນີ້ຖືວ່າເປັນວຽກນ້ອຍໆເນາະ, ວຽກນ້ອຍຢູ່ໃນເຮືອນເຮົາຄວນເຮັດໄວ້, ແຕ່ວ່າວຽກນ້ອຍໆນີ້ມັນກໍ ບາງຄົນກໍເຮັດບໍ່ເປັນພີ່ນ້ອງ, ເພາະວ່າບໍ່ໄດ້ສົນໃຈເຮັດຈັກເທື່ອ, ມີແຕ່ໄປຊື້ເອົາເນາະ. ປັດຈຸບັນນີ້ເພິ່ນເຮັດ ມັນມີຂາຍເນາະ, ມັນມີຂາຍຫຼາຍ, ຄົນເຮົາກໍໄປຊື້ເອົາເລີຍ. ເຮັດມັນງ່າຍ, ແຕ່ຄວາມຈິງແລ້ວ ຂອງເລັກໆນ້ອຍໆສ່ຳນີ້ນີ້ ເຮົາບໍ່ຖ້າຊື້ກໍໄດ້ພີ່ນ້ອງ, ເຮົາເຮັດເອົາ. ຖ້າເຮົາຫາກເຮັດຫຼາຍກໍເອົາໄປຂາຍກໍໄດ້. ຕອນນີ້ເຮົາກໍສານຂຶ້ນມາໄດ້ຫຼາຍແລ້ວ, ໃກ້ຢາກພໍແລ້ວເນາະ. ເຮົາສານຕໍ່ໄປອີກຈັກໜ້ອຍກໍພໍ. ສານໄປໝູນໄປ. ແລ້ວເຮົາກໍເກັບສ່ວນຕອກນີ້ໄວ້. ເຮົາພໍສ່ຳນີ້ແລ້ວ ເຮົາກໍເກັບສ່ວນຕອກໄວ້ ໄປແບບນີ້ເນາະ. ນີ້ ຈະໄດ້ປະມານນີ້ພີ່ນ້ອງ. ແລ້ວເຮົາກໍກຽມມ້ວນເນາະ, ມ້ວນທ້າຍເນາະ, ໝາຍຄວາມວ່າເອົາສ່ວນຕອກນີ້ເໜັບເຂົ້າໄປໃນຈອມມັນນີ້ເນາະ, ໃນຮູບ່ອນເປັນຈອມນີ້ເນາະ, ມັນເປັນໂກນເປັນຮູນ້ອຍຢູ່ແບບນີ້, ເຮົາກໍເໜັບສ່ວນຕອກນີ້ເຂົ້າໄປເລີຍເນາະ. ຕັດສ່ວນອອກໃຫ້ມັນພໍດີ ແຫຼມໜ້ອຍໜຶ່ງ ແລ້ວກໍເໜັບເຂົ້າໄປ, ແລ້ວກໍເອົາເສັ້ນກົງກັນຂ້າມນີ້ເໜັບເຂົ້າໄປ. ຫຼັງຈາກໄດ້ເສັ້ນທີໜຶ່ງແລ້ວ ເສັ້ນທີສອງນີ້ ເຮົາຕ້ອງເອົາເສັ້ນທີ່ຢູ່ກົງກັນຂ້າມ ແລ້ວກໍດຶງແບບນີ້ ແລ້ວກໍຕັດສ່ວນອອກໃຫ້ມັນພໍດີ ເໜັບເຂົ້າໄປໃນໂກນຮູນ້ອຍໆນີ້. ມັນຍາວໂພດ ເຮົາຕັດອອກອີກ, ເໜັບເຂົ້າໄປໃຫ້ມັນພໍດີ. ນີ້ ມ້ວນເໜັບເຂົ້າໄປ. ມີບາງຄົນກໍເໜັບເຂົ້າໄປເລີຍເນາະ, ເໜັບເຂົ້າໄປເລີຍ ເຫັນວ່າມັນບໍ່ແໜ້ນດີປານໃດເນາະ. ຂ້ອຍລະໄດ້ມາແຫຍ່ຢູ່ບ່ອນນີ້ອີກ, ສອດເຂົ້າຢູ່ບ່ອນນີ້ຊະກ່ອນເນາະ, ໃສ່ໄຂຄວງ ສອດເຂົ້າບ່ອນນີ້ຊະກ່ອນ ແລ້ວຈຶ່ງຕັດສ່ວນມັນອອກ ແລ້ວຈຶ່ງເໜັບເຂົ້າ. ເຮັດແບບນີ້ມັນຊິໄດ້ຄວາມແໜ້ນໜາກວ່າ. ນີ້ຈະໄດ້ປະມານນີ້ພີ່ນ້ອງ. ອັນນີ້ເນາະ ຝາຕຸມວຍ ຫຼືວ່າກະຕ່ຽວມວຍ ນີ້ສຳເລັດເນາະ. ອັນນີ້ເປັນວິທີທີສອງ, ອັນນີ້ກໍສານງ່າຍ ແລ້ວໄວ ໃຊ້ງານໄດ້ດີ ໃຊ້ງານໄດ້ດົນວິທີນີ້ເນາະ. ອັນນີ້ມີຄວາມແຂງແຮງທົນທານເນາະ. ນີ້ ອັນນີ້ມັນຈະເປັນແບບນີ້ເນາະ, ຫຼາຍຄົນຫຼາຍສານ. ແບບເປັນແຜ່ນກໍໃຊ້ດີຄືກັນເນາະ. ອັນນີ້ມວຍໜຶ້ງເຂົ້າເນາະ, ເຮົາເອົາມາຊຸບໃສ່ລອງເບິ່ງເນາະ, ຈະພໍດີເລີຍ, ຊຸບໃສ່ກໍພໍດີເລີຍ, ເພາະວ່າເຮົາໄດ້ແທກເອົາກົ້ນມວຍໜຶ້ງເຂົ້ານີ້. ອັນນີ້ແບບເປັນແຜ່ນເນາະ, ແບບເປັນແຜ່ນ ສານງ່າຍແລ້ວໄວຄືກັນ, ແຕ່ແບບເປັນແຜ່ນນີ້ ມັນຊິບໍ່ທົນທານປານໃດເນາະ. ແບບນີ້ເນາະ, ແບບເປັນຈອມແບບນີ້ນີ້ແມ່ນທົນທານກວ່າເນາະ. ແບບເປັນແຜ່ນກໍໃຊ້ງານໄດ້ຄືກັນ. ຫຼາຍແບບຫຼາຍວິທີ, ຕ້ອງການແບບໃດກໍເຮັດເອົາເນາະພີ່ນ້ອງ. ຂອງໃຊ້ໃນເຮືອນເຮົາເຮັດງ່າຍໆ.